ຢາກຮຽກຮ້ອງນຳສັງຄົມທັງພາຍໃນ ແລະ ຕ່າງປະເທດນີ້ ການອອກຂ່າວນີ້ເນາະ ຂ້າພະເຈົ້າຢາກຂໍຮ້ອງນຳແທ້ໆເນາະ. ອັນນີ້ປະເທດລາວພວກເຮົາ ພັກ ແລະ ລັດຖະບານ ການນຳພາພັກປະຊາຊົນປະຕິວັດລາວ ແມ່ນພັກປະຊາຊົນປະຕິວັດລາວ ແມ່ນຮັບໃຊ້ປະຊາຊົນ ເພື່ອປະຊາຊົນແທ້ໆ ບໍ່ແມ່ນເຮົານິ່ງນອນໃຈເດ້ ພັກພວກເຮົາເນາະ. ເອົາໃຈໃສ່ຕໍ່ພໍ່ແມ່ປະຊາຊົນ ການພັດທະນາຕ່າງໆ ການນຳພາຊີ້ນຳ ແລະ ສຳລັບພໍ່ແມ່ປະຊາຊົນ ເພິ່ນກໍບໍ່ເອີ້ນວ່າ ເພິ່ນກໍສະຫຼາດຄືກັນ ພໍ່ແມ່ປະຊາຊົນຂອງພວກເຮົາ ພົນລະເມືອງຂອງລາວພວກເຮົາ ກໍບໍ່ມີສະຄື ເພິ່ນວ່າເປັນເມືອງທອງຄຳ ອັນນັ້ນມັນບໍ່ແມ່ນເນາະ ຫຼືວ່າມີປະຊາຊົນໄປລັກລອບຂຸດຄົ້ນ ຄັນຂຸດຄົ້ນມັນຕ້ອງມີກົນຈັກຂະໜາດໃຫຍ່ໄປຂຸດຄົ້ນຫັ້ນນະເນາະ ຕ້ອງມີກົນຈັກຂະໜາດໃຫຍ່. ອັນນີ້ຂ້າພະເຈົ້າຂໍເວົ້ານັ້ນຊະ ເວລາອອກສື່ ບໍ່ແມ່ນເມືອງທອງຄຳ ກໍບໍ່ແມ່ນຄົນຈີນຕ່າງປະເທດມາຈ້າງໄປເທົ່ານັ້ນເທົ່ານີ້ ຢວນເທົ່ານັ້ນເທົ່ານີ້ ມັນບໍ່ມີເນາະ ມັນບໍ່ມີຄວາມຈິງແນວນັ້ນ. ອັນນີ້ນີ້ມັນບໍ່ແມ່ນການຂຸດຄົ້ນ ເຮົາເຂົ້າໃຈຄວາມໝາຍ ແລະ ນິຍາມຄຳວ່າຂຸດຄົ້ນ. ຂຸດຄົ້ນມັນຕ້ອງມີກົນຈັກ ມີອັນນີ້ ອັນນີ້ມັນເອົາຈົກເອົາສວນມັນໄປຂຸດຊື່ໆ ໄປຂຸດ ອັນນີ້ແບບ ເອີ້ນວ່າມັນບໍ່ແມ່ນ ອັນນ່າ ແບບເປັນທາງການ ແບບບໍ່ອັນນັ້ນນະ ມີກົນຈັກຂະໜາດໃຫຍ່ຫັ້ນນະ ແບບຫັດຖະກຳພື້ນບ້ານເຮົານີ້ ລັກສະນະແບບວ່າຄວາມໄປຊອກຢູ່ຫາກິນແລະເຫັນ ເຈົ້າ ອັນນັ້ນຫັ້ນ. ອັນຊັ້ນລະເຮົາຂໍຢືນຢັນວ່າຈະບໍ່ແມ່ນເມືອງທອງຄຳ ຈະບໍ່ແມ່ນການຂຸດຄົ້ນ ເລື່ອງອັນນີ້ກໍບໍ່ແມ່ນວ່າການລັກລອບ ເລື່ອງກົດໝາຍ ເວົ້າເລື່ອງກົດໝາຍນີ້ ເອີ້ນວ່າ ເພິ່ນກໍຫຼາຍກົດໝາຍ ນັບແຕ່ສິ່ງແວດລ້ອມຕ່າງໆເນາະ ເລື່ອງບໍ່ແຮ່ ກໍຫຼາຍກົດໝາຍ. ຄັນຊັ້ນນີ້ ພວກເຮົາກໍລະດົມຫັ້ນແຫຼະ ພໍ່ແມ່ປະຊາຊົນ ທັງບໍລິສັດ ທຸກຄົນພົນລະເມືອງລາວນີ້ ວ່າເຮັດແນວໃດເພື່ອຮັກສາທຳມະຊາດຂອງເຮົານີ້ໄວ້ ແລະ ໃຫ້ພ້ອມກັນນຳໃຊ້ ແຕ່ໃຫ້ມັນຍືນຍົງ ບໍ່ໃຫ້ກະທົບສິ່ງແວດລ້ອມ ກະທົບກໍຄືກະທົບພົນລະເມືອງແຖວນີ້ເນາະ. ອັນຊັ້ນກໍບໍ່ໃຫ້ໃຜໄດ້ໄປຂຸດໄປກວນຫັ້ນນະ ເອີ້ນວ່າຮຽກຮ້ອງແຫຼະ ບໍ່ຢາກໃຫ້ສືບຕໍ່ຂຸດກວນອັນນີ້ນີ້ ເພາະວ່າມັນເປັນໄພທຳມະຊາດ ເພາະເຮົາກໍອາໄສທຳມະຊາດ. ອັນຊັ້ນເພື່ອນຳໃຊ້ທຳມະຊາດໃຫ້ເກີດຜົນປະໂຫຍດສູງສຸດອັນລວມຫັ້ນເນາະ ແລະ ໃຫ້ນຳໃຊ້ທຳມະຊາດໃຫ້ຍືນຍົງເນາະ ກໍຫຼາຍໆປີຫັ້ນແຫຼະ. ເຈົ້າ ອັນຊັ້ນຜູ້ທີ່ອັນລົງຂ່າວນີ້ກໍຢາກໃຫ້ກັ່ນຕອງຄັກແນ່. ອັນນີ້ອັນທີໜຶ່ງ ຂ້າພະເຈົ້າຢາກຮ້ອງ. ອັນທີສອງ ຜູ້ບໍລິໂພກຂ່າວນີ້ ໃຫ້ຟັງ ເອີ້ນວ່າຂ່າວກາງ ເປັນທາງການທີ່ເຊື່ອຖືໄດ້ ໂດຍສະເພາະລ່ອງແຈ້ງພວກເຮົາທ້ອງຖິ່ນນີ້ ໜຶ່ງລະແມ່ນວ່າ ເອີ້ນວ່າເພຈຂອງເມືອງລ່ອງແຈ້ງພວກເຮົາ ສອງແມ່ນເພຈຂອງໂທລະພາບ ກັບຈົດໝາຍຂ່າວຂອງແຂວງໄຊສົມບູນ. ອັນນີ້ເວົ້າທ້ອງຖິ່ນ. ບາດນີ້ຂັ້ນສູນກາງ ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ ຫຼື ໜັງສືພິມ ຫຼື ອັນໃດທີ່ເປັນທາງການ ເປັນສື່ຂອງລາວທີ່ເຊື່ອຖືໄດ້ນີ້ນະ ໃຫ້ບໍລິໂພກຂ່າວ ຢາກໃຫ້ເບິ່ງອັນນັ້ນ ໃຫ້ວິເຄາະວິຈານ. ສ່ວນວ່າສັງຄົມທີ່ມີການຄອມເມັນ ການອັນນັ້ນອັນນີ້ນີ້ ບາງຢ່າງມັນບໍ່ມີມູນຄວາມຈິງ ບໍ່ມີມູນຄວາມຈິງເນາະ. ອັນນີ້ກໍຢາກໃຫ້ບໍ່ຮຽກຮ້ອງແທ້ໆ ການລົງຂ່າວ ລົງເຟສ ແລະ ການບໍລິໂພກຂ່າວ. ອັນນີ້ພັກ ແລະ ລັດຖະບານ ພໍ່ແມ່ປະຊາຊົນ ແລະ ໜ່ວຍງານກູ້ໄພນີ້ເຫັນຕົວຈິງ. ບາງຄົນກໍເວົ້ານັ້ນໆນີ້ ແຕ່ວ່າຂໍຮຽກຮ້ອງນຳແທ້ໆເນາະ ບໍ່ແມ່ນວ່າຊິ ໂອ້ ພັກລັດຖະບານບໍ່ເອົາໃຈໃສ່ ບໍ່ເຫັນເດ້ ເຂົາເຮັດແນວນັ້ນແນວນີ້ ມັນບໍ່ມີມູນຄວາມຈິງ. ອັນນີ້ປະເທດລາວ ເຮົາວ່າພັກນຳພາ ເຮັດແນວໃດກໍເຮັດ ເພື່ອນຳພາປະເທດຊາດຂອງພວກເຮົາ ປະເທດລາວຂອງເຮົາ. ສ່ວນວ່າປະຊາຊົນ ອັນມາເຮັດຊ່ຳນີ້ວ່າ ໂອ້ ເປັນການລັກລອບມາຂຸດຄົ້ນທອງຄຳ ອັນນັ້ນອັນນີ້ ຄືເພິ່ນເວົ້າ ມັນບໍ່ມີມູນຄວາມຈິງ. ເຈົ້າ ຂ້າພະເຈົ້າຢືນຢັນແນວນັ້ນແຫຼະເດ້ເນາະ ບໍ່ໃຫ້ສັງຄົມ ບໍ່ໃຫ້ຕື່ນເຕັ້ນ ບໍ່ໃຫ້ວ່າຢາກໄດ້ຍອດວິວ ຢາກອັນນັ້ນ ບໍ່ໃຫ້ເຮັດສິ່ງທີ່ມັນຜິດລະບຽບກົດໝາຍ. ອັນນັ້ນແຫຼະແຮ່ງຜິດລະບຽບກົດໝາຍ. ເຈົ້າ ຂ້າພະເຈົ້າຢາກວ່າແນວນັ້ນເລີຍ ເນາະ ປັ່ນປ່ວນບໍ່ມີຄວາມຈິງເນາະ ປັ່ນປ່ວນເຮັດໃຫ້ສັງຄົມບໍ່ມີຄວາມສະຫງົບ. ເຈົ້າ ມັນຊິເປັນບັນຫາການເມືອງ ເປັນບັນຫາຄວາມໝັ້ນຄົງອື່ນໆ. ຂ້າພະເຈົ້າຮຽກຮ້ອງທັງພາຍໃນ ແລະ ຕ່າງປະເທດ ວ່າແນວນັ້ນແຫຼະເນາະ. ອັນນີ້ປະເທດລາວພວກເຮົາກໍສະຫຼາດສ່ອງໃສ ເພື່ອນຳພາປະເທດລາວຂອງພວກເຮົາ ເຈົ້າ ກ້າວຂຶ້ນຄືກັນ.